ເອົາລີບໍ່? ແມ່ນເຈົ້າ ແມ່ນ ໂດຍ. ເປັນຈັ່ງໃດ ເດັກນ້ອຍສອງໂຕ ເຮົາຢູ່ເວລານີ້. ເດັກນ້ອຍສອງ ເດັກນ້ອຍສອງ ເດັກນ້ອຍສອງຄົນນະ ເປັນໃດ ເອົາທ່ຽວບໍ່? ສຽງຂຶ້ນຈ້ຳແລ້ວບໍ່? ເດັກນ້ອຍສອງຄົນໂຕໃດເຈົ້າ? ເອົາພີ່ ເອົາພີ່ ເອົາພີ່ກັບມານະ. ເບິ່ງຄລິບ ໃຜກໍ ເບິ່ງຄລິບ ພີ່ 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 ເບິ່ງຄລິບໃຜ? ຄລິບໃຜ? ນ້ອງ ຄລິບໃຜນະ? ບີ ເທົ່າບີ ຄລິບໃຜບີ ແມ່ນບໍ່? ໂອ້ ງ່າຍເດ້ຊະ. ເບິ່ງຄືກັນ. ເບິ່ງຄລິບຍັງ ເບິ່ງຄລິບຍັງ? ຍັງເຈົ້າ ຍັງຢູ່. ຢ່າງດຽວແລ້ວບໍ່? ເອີ ຍັງ ເພິ່ນຍັງລົມກັນຢູ່. ເດ້ ໃຜລົມກັນເດ້ເນາະ. ເອົາ ສົ່ງເບີໂຕນີ້ນະອ້າຍເດີ ຂ້ອຍຊິຊ່ອຍ 30,000 ເດີ. ໂອ້ໂຫ ຊ່ອຍໃຜເຈົ້າ? 30,000. ຊ່ອຍພີ່ຫັ້ນແຫຼະ ຂ້ອຍຊິຊ່ອຍເງິນຄ່າດອງ 30,000. ໂອ້ໂຫ ຄ່າດອງ ຄ່າດອງ. ຖ້ານ້ອງບີເອົາບໍ່? ເຈົ້າ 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 ເຈົ້າ. ຖ້ານ້ອງບີເອົາແລ້ວ ຊິຊ່ອຍເພິ່ນ 30,000. ເຈົ້າ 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 ເຈົ້າ. ໂອ້ ພີ່ນ້ອງເອີຍ ຊິຊ່ອຍກ່ອນບໍ່ເຈົ້າ ຫຼືຊິຊ່ອຍນຳຫຼັງ? ອີກະຍັງບໍ່ໄດ້ ໃສ່ນະ ເປີດແລ້ວແມ່ ໄປທາງໃດ? ຟັງຕໍ່ນີ້. ພໍດີທາງພໍ່ລີເພິ່ນຊິມາ ຄລິບເບົາບີເນາະ ພີ່ນ້ອງເອີຍ. ຂີ່ລົດຈັກໄປໃສບໍ່ໄດ້ເລີຍເນາະ ກາພາຍຸ ໂອ້ ຄ່ອນຂ້າງວ່າຕົກແຕ່ ໂຈະໄວ້ກ່ອນຊະ ແບບບໍ່ເຊົາເລີຍນະ. ເຊົາ ເອີ ຟັງເລີຍຊະ. ເປັນຢູ່ແຕ່ຢູ່ແຖວນີ້ບໍ່ ຢູ່ທາງຝັ່ງໄທກໍເປັນຄືກັນບໍ່ເນາະ? ພໍດີມື້ນີ້ພິເສດແດ່ໜ້ອຍໜຶ່ງ ພີ່ນ້ອງ ບ່າວບີມີໂຊກໃຫຍ່ ໂອ້ ມາແຈ້ງ ປ້າລຸງ ຄັກແທ້ນະ. ໂຊກໃຫຍ່ນີ້ ໂຊກໃຫຍ່ໃຜເດ້ເນາະ? ໂຊກໃຫຍ່ກໍຖືວ່າເປັນເງິນກ້ອນໜຶ່ງທີ່ແບບວ່າ ໂອ້ ຄ່ອນຂ້າງວ່າຫຼາຍຢູ່ໄດ໋ ສຳລັບບ່າວບີໄດ໋. ເປັນຈຳນວນເງິນ ນີ້ເປັນຈຳນວນເງິນ 10,000 ບາດເດີ ພີ່ນ້ອງເດີ. ໂອ້ ເປັນມັດໃຫຍ່ໆແບບນີ້ເລີຍ. ຄັກແທ້ນະ 10,000 ບາດ ພີ່ນ້ອງ. ມີຜູ້ໃຫຍ່ທາງຝັ່ງໄທເພິ່ນໄດ້ຝາກເງິນມາໃຫ້ເຊີໄພຣຜູ້ໂຊກດີທ່ານໜຶ່ງເນາະ. ອັນນີ້ບໍ່ບອກເດີ ຍັງຖ້າລຸ້ນນຳກັນເນາະ. ດຽວຖ້າລໍລຸ້ນນຳກັນວ່າໃຜຊິເປັນຜູ້ໂຊກດີເດີ ພີ່ນ້ອງເດີ. ເຮົາຈະຖ້າລຸ້ນນຳກັນ ໜ້າຈະເປັນຊ່ວງແລງໆພຸ້ນແຫຼະ. ຕອນນີ້ກະກຳລັງ ແລງໆ ໃຜແລງໆ ແຕ່ບໍ່ແລງມື້ໃດ ອາດຈະເປັນມື້ນີ້ ດຽວມື້ອື່ນເນາະ. ເອີ ເວົ້າບໍ່ໄດ້ພີ່ນ້ອງເອີຍ. ໃກ້ໆ ອ້ອມຂ້າງບ່າວບີນີ້ແຫຼະ. ໂອ້ ອ້ອມຂ້າງພີ່ນ້ອງ. ອັນນີ້ຫຼາຍຢູ່ເດ້ ໃຜເດ້ເນາະ. ລະມາອ້ອມໄປເດີ. ແປະແລ້ວໂລດພີ່ນ້ອງເອີຍ. ເອີ ເອົາຈອດໄດ້ກໍຈອດໂລດ. ເອົາມືໃສ່ແລ້ວໂລດ. ໂອ້ ຕົກແຮງເລີຍ ປະມານນີ້ ຈອດກໍເອົາໄດ້ ຈອດໃສ່ເລີຍພີ່ນ້ອງເອີຍ. ໂອ້ຍ ເນັດຊ້າພີ່ນ້ອງເອີຍ. ໃຊ່ບໍ່? ອ້າວ ໄດ້ແຫຼະ ສ່ຳນັ້ນກະ. ເອີ ຟັງກ່ອນ ຟັງກ່ອນ. ຍັງມີອີກບໍ່? ເຂົ້າໃຈຊັດ. ເອີ ຍັງມີອີກບໍ່ນະ? ອ້າວ ຟັງຊະ. ຍັງ ທາງນັ້ນກໍບີບແປດໆຢູ່ທາງນັ້ນກະ. ເຊົາແມ. ນົມກໍເບິດ. ເຈົ້າຍັງບໍ່ຫິວເຂົ້າເນາະ? ຫິວເຂົ້າ ໂອ້ຍ ແຕ່ກະບາບເດ້ເນາະ. ໂອ້ ເດົາ ຊື້ໃໝ່ເຮີ້ຍ. ໂອ້ ລຶກແທ້ໂຕນີ້ ກິນເທົ່ານົມພຸ້ນ. ບໍ່ເຊົາຈັກເທື່ອເລີຍ. ເຮັດໃຫ້ໃຜນະ? ເບິດເລີຍ. ຂ້ອຍເລີຍວ່າບໍ່ໄດ້ໄປທາງໃດເລີຍ. ຄູ່ມື້ນີ້ກໍ ຫິວເຂົ້າຊື່ໆ ຈຶ່ງຍິ້ມໃສ່. ບໍ່ໄດ້ໄປຫານ້ອງ ລືມເບິດແລ້ວ. ເພາະວ່າ ອ້າວ ເຮົາຂີ່ລົດຈັກເດ້ ເພື່ອຊິໄປຮອດ ໄປກັບກໍ 100 ກວ່າຫຼັກຫັ້ນນະ ເພື່ອໄປຮອດ. ໂອ້ ການເດີນທາງຂອງເຮົາກໍຄ່ອນຂ້າງວ່າລຳບາກ ເພາະວ່າຕາກຝົນໄປຫັ້ນນະ ເພື່ອຊິຮອດ. ພໍ່ແມ່ພີ່ນ້ອງກໍເລີຍວ່າ ແຕ່ລະມື້ກໍເລີຍວ່າໄປຖ່າຍນ້ອງໂບຫັ້ນແຫຼະ ເພາະວ່າຖ້າບໍ່ໄປຖ່າຍນັ້ນກໍຄືແບບບໍ່ມີຄລິບລົງນະ. ອີກຢ່າງກໍ FC ກໍໃຫ້ຄວາມສົນໃຈຫຼາຍ. ພໍນ້ອງໂບນະ ມີແຕ່ສະລິງຫ່າງໆເດ້ພີ່ນ້ອງເອີຍ. ກະຄົນເຮົາ ມຸມມອງຂອງຄົນເຮົາບໍ່ຄືກັນຫັ້ນແຫຼະ ພໍ່ແມ່ພີ່ນ້ອງເອີຍ. ກະຫຼາຍໆຄົນກໍມັກຢູ່ ແຕ່ວ່າສ່ວນໜ້ອຍດອກທີ່ວ່າເພິ່ນວ່າ ເອີ ຕິດສາວແລ້ວ ອີຫຍັງ ລືມສາຍຟ້າແລ້ວຫັ້ນນະ. ກໍຈະຕິດອີ່ຫຼີ ຍັງເດີພໍ່ແມ່ພີ່ນ້ອງ. ນີ້ກໍ ວ່າໄປໃສ່ກັນເນາະ. ບ່າວບີກໍຢາກໄປຫານ້ອງເພິ່ນຢູ່. ກະໂທຫຼິ້ນນຳຢູ່ ໂທຫຼິ້ນນຳ ໂທຫຼິ້ນນຳ ນ້ອງເພິ່ນເຈັບຄໍວ່າຊັ້ນ. ບໍ່ຮູ້ວ່າອ້າຍແກ້ວຂຶ້ນໄປຫາບໍ່? ຖ້າວ່າລາວຂຶ້ນໄປກະ ດຽວບ່າວບີຊິໂອນເງິນສ່ວນໂຕຂອງບ່າວບີນີ້ແຫຼະ ໂອ້ ຝາກໃຫ້ອ້າຍແກ້ວຊື້ຢານວດໄປໃຫ້ນ້ອງຊາຍຫັ້ນແຫຼະ ເພາະວ່າບ່າວບີບໍ່ໄດ້ຂຶ້ນໄປຫານ້ອງເພິ່ນ. ແຕ່ກະໂທຫາແລ້ວ ໂທຫາວ່າໄຄແດ່ແລ້ວຫັ້ນນະ ເພິ່ນນອນຄໍຕົກໝອນ ກໍເລີຍວ່າ ບ່າວບີຢ່າລືມໂອນມາໃຫ້ບ່າວບັດໄຊແດ່ເດີ. ໂຕມື້ໄປ ຂຶ້ນໄປຫາເພິ່ນຫັ້ນກະຖາມເດ້ ມື້ທີ່ວ່າບ່າວບີຊື້ໄຂ່ຊື້ຂອງຢູ່ຂອງກິນໄປໃຫ້ຫັ້ນແຫຼະ ປະມານມື້ກ່ອນ ປະມານມື້ຊືນຫັ້ນ ມື້ນັ້ນ ໂອ້ ຝົນຕົກ ຝົນຕົກແຮງເລີຍ ແຈ້ງຝົນຂຶ້ນໄປ ກະຊື້ຂອງຢູ່ຂອງກິນໄປສົ່ງ ກະຖືວ່າມີກຸ້ມດົນກະອຸ່ນໃຈແລ້ວພີ່ນ້ອງ. ຕອນຂະໜາດຝົນຕົກ ແຕ່ວ່າຂອງກິນນ້ອງເພິ່ນເບິດ ກະເລີຍວ່າຈຳເປັນໄດ້ຂຶ້ນໄປຫັ້ນແຫຼະ ກະອີ່ຕົນຫັ້ນແຫຼະພີ່ນ້ອງ ເພາະວ່າບາງມື້ກະຢູ່ຄົນດຽວຫັ້ນນະ ກະໂທຫາອ້າຍແກ້ວແລ້ວ ຄັນວ່າອ້າຍແກ້ວຂຶ້ນໄປກະຊິຝາກເພິ່ນຊື້ຢານວດໄປໃຫ້ນ້ອງເພິ່ນ ກະອາການກະໄຄແດ່ແລ້ວວ່າຊັ້ນ ໂທຫຼິ້ນນຳຫັ້ນນະ ກະປະມານນີ້ແຫຼະເນາະ. ດຽວເຮົາຖ້າລຸ້ນນຳກັນເດີວ່າໃຜຊິເປັນຜູ້ໂຊກດີໄດ້ຮັບເງິນຈຳນວນ 10,000 ບາດນີ້ ຖືວ່າເປັນເງິນອີກໜຶ່ງກ້ອນໃຫຍ່ ກ້ອນໃຫຍ່ເລີຍແຫຼະ. ດຽວຖ້າລຸ້ນນຳກັນເດີພໍ່ແມ່ພີ່ນ້ອງເດີ ບາງທີອາດເປັນບ່າວຍາວ ຫຼືວ່າບ່າວບີກະໄດ້ເດ້ເນາະ. ແມ່ນ ໃຜຊິເປັນຜູ້ໂຊກດີ. ໂອເຄ ໄປ ດຽວເປັນໃຜບໍ່ຟ້າວບອກເນາະ ດຽວທຸກຢ່າງມີເວລາຂອງມັນ ເວລາແລ້ວເຈົ້າຂອງນັ້ນຊິໄດ້ຮັບເອງເດີພໍ່ແມ່ພີ່ນ້ອງ. ຖ້າລຸ້ນນຳກັນເນາະ ບອກແຕ່ວ່າມີໂຊກໃຫຍ່ຫັ້ນແຫຼະ ບ່າວບີຊິມອບໃຫ້ມື້ນີ້ເລີຍເນາະ. ໂອເຄ ແລ້ວຕອນນີ້ກະຝົນຕົກ ຝົນຕົກ ເບິດມື້ເລີຍ ຕົວະແລ້ວເຈົ້າ ເຈົ້າຕົວະແລ້ວ. ບ່າວບີອອກມາແຕ່ບ້ານເພິ່ນ ທາງກະ ໂອ້ ຍາກ ຍາກຫຼາຍແລ້ວ ຖ່າຍອອກມານະ ໃສ ອອກມາດົນເຕີບແລ້ວ ແຕ່ວ່າຍັງບໍ່ທັນຮອດ. ໄປ ດຽວຖ້າ ບ່າວບັດໄຊກັນເນາະ ຕອນລາວອອກມາພຸ້ນແຫຼະ ຈຶ່ງວ່າກັນໃໝ່. ໂອເຄ ດຽວໆ ໃສ ຂ້ອຍຢາກຟັງຕອນນັ້ນນະ ນີ້ໆ ເຈົ້າ ເຈົ້າ ຍັງຢູ່. ເຮົາກະໄປເຮັດບຸນຕໍ່ແມ່ນບໍ່? ແມ່ນ ເພາະວ່ານ້ຳມັນຢູ່ນີ້ເບິດລ້ານແປດ ເພາະວ່ານ້ຳມັນມັນເຄາະຫຼາຍເດ້. ຊິເບິດ ເຕັມຖັງບໍ່ ລ້ານແປດ? ເຕັມ ເຕັມ. ໄດ້ຈັກມື້ລະບາດນີ້? ນະ ໂດຍ ສະບາຍດີ. ສຸດເລີຍ ສຸດໂລດ. ແມ່ນເຈົ້າ ແມ່ນ ໂດຍ. ເປັນຈັ່ງໃດ ເດັກນ້ອຍສອງໂຕ ເອົາ ສອງໂຕ ເດັກນ້ອຍສອງໂຕ. ເດັກນ້ອຍສອງ ເວົ້າປານນັ້ນແມວແທ້ເນາະ. ສອງຄົນນະ ເປັນໃດ ເອົາກ່ຽວຫຼືບໍ່? ເດັກນ້ອຍສອງຄົນໂຕໃດເຈົ້າ? ນີ້ກັບມາ ໂອ້ຍເນາະ. ໃຜເກາະ? ບີ ບີ ບີ. ນ້ອງບີ ເຖົ້າບີຫັ້ນບໍ່? ແມ່ນ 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 ເອົາກ່ຽວແລ້ວບໍ່? ຕົກລົງບໍ່ຫະ? ແມ່ນ. ຍັງ ຍັງເຈົ້າ ຍັງຢູ່. ຢ່າງດຽວແລ້ວບໍ່? ຍັງ ຍັງ ເພິ່ນຍັງລົມກັນຢູ່. ກັນເອົາເລີຍ ເອົາສົ່ງເບີໂຕນີ້ນະເດີ ຂ້ອຍຊິຊ່ອຍ 30,000 ເດີ. ໂອ້ ຊ່ອຍໃຜເຈົ້າ? 30,000. ໂອ້ 30,000 ພີ່ນ້ອງເອີຍ. ຂ້ອຍຊິຊ່ອຍເງິນຄ່າດອງ 30,000. ຊ່ອຍຄ່າດອງ. ໂອ້ ຖ້ານ້ອງບີເອົາບໍ່? ເຈົ້າ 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 ເຈົ້າ. ຖ້ານ້ອງບີເອົາລະຊິຊ່ອຍເພິ່ນ 30,000. ເຈົ້າ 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 ເຈົ້າ. ຊິຊ່ອຍກ່ອນບໍ່ເຈົ້າ ຫຼືຊິຊ່ອຍນຳຫຼັງ? ກັນມື້ໃດດອງ ກັນມື້ໃດດອງ ກໍຊິໂອນມາໃຫ້ໂລດ. ໂອ້ ເອົາບອກມື້ນີ້ລະ ສົ່ງຫາໂລດ ບອກເບີໂຕນີ້ແຫຼະ. ເບີໂຕນີ້ເນາະ. ໂດຍ ໂດຍ ເຈົ້າ ເຈົ້າ ເຈົ້າ. ໂດຍ ໂດຍ ຂອບໃຈຫຼາຍໆ. ໂອ້ ບໍ່ໄດ້ເມົາຕິ ຖ້າເອົາເນາະ ຖ້າ ເຈົ້າ ດັນຍາວໆເລີຍເນາະ. ເຈົ້າ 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 ເຈົ້າ. ຖ້າເພິ່ນບໍ່ເອົາແລ້ວບໍ່ໃຫ້. ເຈົ້າ ຍາວແຮງເນາະ ສອງໂຕ. ໂດຍ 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 ຂອບໃຈຫຼາຍໆເດີ ຂອບໃຈຫຼາຍໆ ເຈົ້າ. ຢູ່ວິລາ ໂອ້ ໂອ້ ຢູ່ວິລາ ພີ່ນ້ອງເອີຍ ໃກ້ໆເຮົານີ້. ເຈົ້າ ເຈົ້າ ໂອເຄ ໂດຍ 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 ຂອບໃຈຫຼາຍໆ. ແມ່ນ. ແມ່ນບໍ່ຄຳບໍ່ຈັກ. ໄດ້ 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 ຂອບໃຈຫຼາຍໆເດີ. ຄັກເນາະ. ໂອ້ ຕັ້ງ ຕັ້ງໄອແພດ. ຂອບໃຈຫຼາຍໆ ຂອບໃຈຫຼາຍໆ ໂດຍ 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 ຢູ່ດີມີແຮງ ຢູ່ດີມີແຮງ. ເຈົ້າ ເຈົ້າ ເຈົ້າ. ພໍແລ້ວ ເອົາ ພໍແລ້ວ ພໍແລ້ວ. ເຈົ້າ ໂອ້ຍ ຢາກຫົວ ຢາກຫົວ. ພໍ່ກັບລູກເຂົ້າກັນຄັກຂະໜາດ ພີ່ນ້ອງເອີຍ. 30,000 ບາດເລີຍ ເອົາໄວ້ພີ່ ນີ້ ເອົາບໍ່ ແຕ່ຈັດງານມື້ອື່ນເລີຍຊະເນາະ. 30,000 ບາດ ພີ່ນ້ອງເອີຍ. ໂອ້ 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 ມີ FC ໂທມາຫາທາງເບົາລີ ພີ່ນ້ອງເອີຍ ກໍເບິ່ງໃນຄລິບເບົາບີນີ້ແຫຼະ ພີ່ນ້ອງເອີຍ ເພິ່ນໂທມາ. ຖ້າວ່ານ້ອງໂບກັບນ້ອງບີ້ໄດ້ແຕ່ງເນາະ ເພິ່ນຈະຊ່ອຍ 30,000 ບາດ ພີ່ນ້ອງເອີຍ. ອໍ ໂຕ ເລີດ ເລີດ. ຊ່ອຍນ້ອງພັດໄຊກ່ອນ ເປັນຈັ່ງໃດເນາະ ເນາະ ເນາະ ໄວໆນີ້ໄດ້ ພີ່ນ້ອງເອີຍ. ເລີດ ເລີດ. ເອົາຜູ້ແລ ຂໍຫຍອກ ຫຍອກ ພີ່ນ້ອງເອີຍ. ເພາະວ່ານີ້ມັກກິນດີເລີດເນາະ. ບໍ່ແມ່ນ ນ້ອງສາວນີ້ຊິອອກກ່ອນເອື້ອຍໄປຈັກ ພີ່ນ້ອງເອີຍ. ໃຜຊິຂາຍອອກກ່ອນກັນບໍ່? ໂຕ ພີ່ນ້ອງເອີຍ ໂທມາຫາທາງເບົາລີສົດໆຮ້ອນໆເລີຍ ພີ່ນ້ອງເອີຍ. ໄປອັນນີ້ກ່ອນໄດ້ບໍ່? ໄປໃສ? ເຮົາຊິໂທຖາມອາການໝູ່. ຈັກໜ້ອຍກ່ອນ ຈັກໜ້ອຍກ່ອນ ນັ່ງແປັບດຽວຫັ້ນນະ. ໜ້ອຍກ່ອນ ເພາະວ່າຢ່າງອັນນັ້ນເດ້. ໄດ້ ເປັນຫຍັງຫັ້ນນະ? ເພິ່ນວ່າຕັບ. ໂຕຜູ້ລະຕັບມາ? ແມ່ນໆໆ. ເອົາ ໝູ່ເຈົ້າບໍ່? ແມ່ນໆ ໝູ່ເຮົາ. ດຽວໄປໂທກ່ອນກໍໄດ້. ໂທນີ້ໂລດແລ້ວ. ໂທນີ້ບໍ່? ຖາມນີ້ກໍໄດ້. ອາການໜັກເລີຍ. ອາການໜັກ. ຜູ້ອັນໂຕຫວານໄດ້ເວົ້າເປັນບໍ່? ເອົາເປັນໝູ່ໃບເຕີຍບໍ່? ແມ່ນໆ ຮຽນຫຼິ້ນນຳກັນເດ້. ຜ່າຕັດສະໝອງ. ໄດ້ຜ່າຕັດສະໝອງພຸ້ນ. ໂດຍ ແບບເລືອດອອກທາງສະໝອງຫຼາຍ. ໂອ້ຍວ່າ ຕົນເດ້ເນາະ. ເລືອດອອກສະໝອງນີ້. ເຂົາຖ່າຍຄລິບມາໃຫ້ເບິ່ງວ່າເລືອດໄຫຼອອກມາເຕັມເບິດໃນໜ້ານະວະ. ຜູ້ທີ່ໂຕນວ່າຕຸ້ຍໆຫັ້ນບໍ່? ບໍ່ ບໍ່. ໂລເອື້ອຍ. ຜູ້ທີ່ເຈັບໜັກ. ເປັນອະໄລ ເປີດກ້ອງໃຫ້ເບິ່ງແດ່. ໄດ້ຍິນສຽງອັນຕືດໆນີ້ຍັງເມື່ອຍເລີຍ. ເດ້ແມ່ຮັດນີ້ ຮູ້ສຶກໂຕຢູ່ບໍ່ເອື້ອຍ? ຮູ້ສຶກບໍ່ຮູ້. ບໍ່ໄດ້ມືນຕາ ບໍ່ໄດ້ອັນຫຍັງບໍ່? ບໍ່ ບໍ່. ຢູ່ຕຶກໃດນະເອື້ອຍ? ຢູ່ຕຶກໃດນະເອື້ອຍ? ເພິ່ນໄດ້ຍິນຢູ່ບໍ່? ອັນນັ້ນ ICU. ໂອ້ ICU ຢູ່ໂຮງໝໍໃດເນາະ? ໂຮງໝໍແຂວງຢູ່ສະຫວັນ. ໂອ້ ຢູ່ສະຫວັນ ພີ່ນ້ອງເອີຍ ໂຮງໝໍແຂວງ ເຈັບໜັກເຕີບ ເລືອດອອກໃນສະໝອງ ພີ່ນ້ອງເອີຍ. ນອນ ຢູ່ຫ້ອງດຽວກັບພໍ່ຊາເບວເລີຍ ພີ່ນ້ອງເອີຍ ICU. ຮັກດີ ແຕ່ແບບຍັງບໍ່ໄດ້ຮູ້ວ່າອີ່ຫຍັງຫັກ. ເອື້ອຍ ອີ່ຫຍັງແບບໃນຕົວຕົນກະໂຕ ແບບພວກແຂນພວກຂາບໍ່ໄດ້ຫັກລະບໍ່ເອື້ອຍ? ມີແຕ່ໜັກໃນສະໝອງຫັ້ນບໍ່? ອໍ ແລ້ວເພິ່ນວ່າໄດ້ ເພິ່ນໃຫ້ຜ່າຕັດບໍ່ ຫຼືແນວໃດ? ຍັງບໍ່ຮູ້ ຍັງເບິ່ງ ຍັງເບິ່ງອາການຢູ່ບໍ່? ໃສ່ບາດເພິ່ນ ພີ່ນ້ອງເອີຍ. ຕົນເດ້ເນາະ. ອັນນີ້ເຮົາບໍ່ມີລົດ ຄືຢາກຂຶ້ນໄປຢ້ຽມຢູ່. ໂອ້ ເພິ່ນວ່າງສ່ຳຄາວຽກ ເພິ່ນຄາວຽກ ໜັກເຕີບໜຶ່ງ. ໂອ້ ເປັນໝູ່ໃບເຕີຍ. ແມ່ນໆ. ໂອ້ ສະໝອງວ່າ ແກ້ສະໝອງວ່າເພິ່ນຊິໃຫ້ ເພິ່ນຢາກໄດ້ ເພິ່ນຢາກຜ່າຕັດວ່າ ເລືອດອອກໃນສະໝອງຫຼາຍເຕີບຢູ່ເດ້. ແມ່ນ ຜ່າຕັດມາກະຢ້ານເປັນຄືພໍ່ເຖົ້າ ພໍ່ເຖົ້າກໍເຄີຍຖືກລົດຕຳ ພໍ່ເຖົ້າກໍໄດ້ຜ່າຕັດ ຫຼົງໆລືມໆ ແຕ່ວ່າແລ້ວແຕ່ຄົນຫັ້ນນະ ວ່າຊິຜ່າຕັດອອກມາຊິເປັນອາການຫຼົງລືມບໍ່ ຫຼືວ່າເປັນແນວໃດ ຫຼືວ່າຊິບໍ່ປົກກະຕິບໍ່ ຫຼືແນວໃດຫັ້ນນະ ມັນກໍແລ້ວແຕ່ຄົນຫັ້ນນະ ກໍຂຶ້ນກັບຄົນເດ້. ແນວນີ້ກໍຍັງບໍ່ຟື້ນ ຍັງບໍ່ໄດ້ສະຕິ ແລ້ວກໍຢູ່ຫ້ອງ ICU ມືນຕາກໍມືນບໍ່ໄດ້ ເຮັດຫຍັງກໍເຮັດບໍ່ໄດ້ເລີຍ ແນວນີ້ນະ. ຄືບໍ່ໄດ້ສະຕິເລີຍເນາະ. ແມ່ນໆໆ. ພວກຄັນວ່າຜ່າຕັດນີ້ເພິ່ນກໍຕ້ອງໃຫ້ຟື້ນກ່ອນແຫຼະ. ແມ່ນໆ ຕ້ອງມີສະຕິກ່ອນຕິ. ແມ່ນ. ມັນກະຜ່າສຸ່ມສີ່ສຸ່ມຫ້າກໍບໍ່ໄດ້ອີກ ວ່າຄົນຊິລອດບໍ່ລອດ ຄ້າຍໆຄືອັນພໍ່ຊຸເຈົ້ານີ້ແຫຼະ. ແມ່ນ ເພິ່ນກໍຕ້ອງໃຫ້ຄົນເຮົາຟື້ນກ່ອນ ຮູ້ໂຕກ່ອນຫັ້ນແຫຼະ. ໃຫ້ຮູ້ສຶກກ່ອນ. ພໍ່ຜູ້ນີ້ພັດສະໝອງພັດຍັງໄຄແນ່ເດ້ ເລືອດບໍ່ຄັງຫຼາຍ ແຕ່ວ່າເພິ່ນນະຄືຊິແບບໜັກເຕີບໜຶ່ງໃນສະໝອງ ວ່າແນວຫົວເລືອດມັນໄຫຼອອກມາແຕ່ທາງເທິງນີ້ ອອກຫຼາຍໂພດບໍ່ຈັກ ເທິງນີ້ ນີ້ອອກມາແລ້ວກໍໄຫຼທົ່ວໜ້າເລີຍໄດ໋. ຢ້ານມັນຄ້າງໃນສະໝອງກໍພໍແຮງແລ້ວພີ່ນ້ອງ. ຢ້ານມັນຄ້າງ ແລ້ວກໍຢ້ານແບບເລືອດໃນສະໝອງແບບ ໂອ້ ຕົນເດ້ເນາະ. ສະໝອງນີ້ອັນຕະລາຍ. ເດັກນ້ອຍຢູ່ເນາະ 14 15 ປີ. ໄວດຽວກັບໃບເຕີຍ. ຄື ສ່ຳກັບເຮົານີ້ ເກີດປີ 2010 ເດ້. ສ່ຳກັບນ້ອງໂບບໍ່? ແມ່ນໆ ປະມານສ່ຳນັ້ນ. ແຕ່ວ່າແບບເປັນໝູ່ກັນ. ຜູ້ໜຶ່ງເປັນໃຜຊະ ຜູ້ໜຶ່ງ? ຜູ້ໜຶ່ງຫາເປັນອ້າຍລາວ ແລ້ວໄປເຮັດວຽກຢູ່ໄທ ຜູ້ໜຶ່ງ. ໝູ່ໂຕຜູ້ໄປນຳກັນ. ຜູ້ອ້ວນຫາໝູ່ກັນ ໝູ່ກັນນະ. ເປັນໝູ່ກັນບໍ່? ແຕ່ວ່າຫາກຊິເປັນອັນນະ ລຸ້ນອ້າຍ ເອີ ແມ່ນແຫຼະ ຢູ່ຫ້ອງ ມ.5. ຜູ້ນັ້ນເປັນໄດອັນນັ້ນ? ຜູ້ນັ້ນຄືຊິບໍ່ໄດ້ເຈັບໜັກ ເຫັນວ່ານັ່ງຢູ່ເດ້ ແບບນັ່ງຢູ່ ບໍ່ໄດ້ເຈັບໜັກ ແຕ່ວ່າ ບໍ່ໄດ້ເຈັບ ບໍ່ໄດ້ເປັນຫຍັງບໍ່? ແຕ່ວ່າຄືຊິເຈັບຢູ່ ຫາກເຈັບແບບບາດໜ້ອຍໜຶ່ງຫັ້ນນະ. ແຕ່ວ່າຜູ້ໂຕວ່າໜັກໃນສະໝອງນີ້ແຫຼະ ເຈັບໜັກສຸດແລ້ວ ນອນແບບ ຜູ້ໂຕສະໝອງນີ້ເປັນຜູ້ຂັບບໍ່? ແມ່ນ ເປັນ ເຂົາໂທຫາລາວນະ. ຕັດສິນ. ໂທລະສັບດັບພີ່ນ້ອງເອີຍ ຢູ່ດີໆກໍດັບ ຖອດເຄສອອກແລ້ວກໍ ລາວວ່າຂັບມາແບບເກີດອຸບັດຕິເຫດປຶບ ແລ້ວກໍສະຫຼົບຄານັ້ນເລີຍ ເບິດສະຕິຄານັ້ນໄດ໋ ຫຼັບຄານັ້ນເລີຍ ບໍ່ຮູ້ສຶກຫຍັງເລີຍ. ເຫັນໃນຮູບເຂົາສົ່ງມາໃຫ້ເບິ່ງກໍ ປ້າ ເລືອດເຕັມເບິດເລີຍ. ເອື້ອຍເພິ່ນສົ່ງມາ ເພິ່ນວ່າມັນວຸ່ນວາຍ ລາວວ່າ ມັນວຸ່ນວາຍຢູ່ຫ້ອງ ICU ຄົນມັນຫຼາຍ. ໄດ້ແຫຼະ ແມ່ນໆ ທີ່ເພິ່ນກໍເວົ້າດັງບໍ່ໄດ້ ແມ່ນ ຄົນກຳລັງອັນນັ້ນ. ລາວເປັນແພດເດ້ເອື້ອຍນີ້ ລາວເປັນແພດ. ອັນນ່າ ຜູ້ສາວຂອງອ້າຍເຮົານີ້ແຫຼະ ເພິ່ນເປັນແພດ ແລ້ວເຂົາໄປຢ້ຽມ ລາວເປັນແພດຢູ່ໂຮງໝໍແຂວງນີ້ແຫຼະ. ເພິ່ນລະເຂົ້າໄປ ມື້ນີ້ບໍ່ໄດ້ເຂົ້າເວນເດ້ ບໍ່ໄດ້ມີວຽກເຂົ້າໃນໂຮງໝໍ ແຕ່ວ່າແບບເຮົາແຊັດບອກເພິ່ນ ເພິ່ນກໍວ່າຊິເຂົ້າໄປເບິ່ງ ເພິ່ນວ່າ ເຂົ້າໄປກັບອ້າຍເຮົາ ລາວກໍ ໂອ້ ອ້າຍຜູ້ໃດ ຜູ້ນັ້ນນະບໍ່? ອ້າຍໃບເຕີຍ. ແມ່ນໆໆ ອ້າຍແທ້ໆເລີຍ. ແລ້ວກໍ ໂອ້ ລາວກໍໜັກເຕີບແຫຼະ ເພາະວ່າຍັງ ເວົ້າງ່າຍໆກໍລາວກັບລູກລາວສອງຄົນນັ້ນແຫຼະ. ເບິ່ງກັນໄປ ລູກລາວຜູ້ເຈັບນີ້ກະຫາເງິນໄດ້ ຫາເງິນລ້ຽງແມ່ ຫາເງິນແບບ ຫາເງິນຊື້ເຄື່ອງຊື້ຂອງໃນເຮືອນເຂົາເອງໄດ໋. ຕົນຢູ່ເນາະ ຂໍໃຫ້ປອດໄພເດີເນາະ. ແມ່ນ. ໂດຍ. ນີ້ແຫຼະພີ່ນ້ອງເອີຍ ເດີນທາງໄປໃສມາໃສກໍໃຫ້ມີສະຕິລະມັດລະວັງກັນ ໃນຊ່ວງຍາມຝົນນີ້ກໍບໍ່ວ່າແຕ່ຍາມໃດດອກ ທຸກຍາມ ອຸບັດຕິເຫດມັນເກີດຂຶ້ນໄດ້ທຸກເມື່ອ. ແມ່ນ ຢ່າປະໝາດ ມີສະຕິໃນການເດີນທາງ. ແມ່ນ ມີສະຕິ ເອົາງ່າຍໆ. ສະບາຍດີເດີພຽງເດີ ເວີນລືມສະບາຍດີເດີ. ລືມເລີຍເດ້. ເອົາ ກັບທັກທາຍສະບາຍດີເດີພີ່ນ້ອງເດີເນາະ ກະຍິນດີຕ້ອນຮັບເຂົ້າສູ່ຊ່ອງນ້ອງເບວ Channel ອີກຄືເກົ່າພີ່ນ້ອງເອີຍ. ກະມື້ນີ້ເປີດພາບເປີດຄລິບມາກະຄ່ຳມືດຈືດຕາແດ່ພີ່ນ້ອງເອີຍ. ພໍດີວ່າເບິ່ງຄລິບຂອງອັນບ່າວບີ້ພີ່ນ້ອງເອີຍ ໄດ້ຍິນມາເນາະ ໃນຄລິບບ່າວບີ້ວ່າຊິມີຜູ້ໃຫຍ່ຊ່ອຍຄ່າດອງ ແມ່ນ ຊ່ອຍເງິນ ຖ້າວ່າໄດ້ຕົບໄດ້ແຕ່ງຫາ ປະມານ 30,000 ຄ່າດອງຫັ້ນແຫຼະ ນັ້ນແຫຼະ ປະມານ 30,000 ບາດພີ່ນ້ອງເອີຍ. ແຕ່ວ່າທາງນ້ອງໂບກັບບ່າວບີ້ນີ້ ສະຖານະຍັງ ລົມກັນຢູ່ ຍັງລົມກັນຢູ່ພີ່ນ້ອງເອີຍ. ປັດຈຸບັນນີ້ ປັດຈຸບັນນີ້ຮອດໃສແລ້ວ? ເປັນຈັ່ງໃດ? ໄດ້ຄຸຍກັນຢູ່ບໍ່? ຄວາມສຳພັນຫາ ເປັນຈັ່ງໃດ? ກໍ ລອງຖາມເບິ່ງດູ ຫຼັງຈາກທີ່ວ່າ ກໍລົມກັນຢູ່. ກໍລົມກັນຢູ່. ແມ່ນ ສ່ວນຫຼາຍເພິ່ນກໍບໍ່ວ່າງດອກ ເພິ່ນບໍ່ວ່າງສ່ວນຫຼາຍ. ເປັນຫຍັງຄານອນ? ຕື່ນເນາະ ຄານອນ ຄືເຈົ້າຄານອນ ເພິ່ນ ແຕ່ເພິ່ນກໍຄາວຽກຫຍັງນີ້ແຫຼະ. ເຮົາກໍບໍ່ຢາກທວນຫຼາຍໂດຍ ເນາະ. ອ້າຍເພິ່ນກຳລັງຫາເງິນເດ້. ກຳລັງສ້າງເນື້ອສ້າງໂຕ. ແມ່ນ ກໍຊິຄືກັນກັບນ້ອງບັດໄຊນີ້ແຫຼະເນາະ ກຳລັງເກັບເງິນເກັບຄຳພີ່ນ້ອງເນາະ. ສ້າງເນື້ອສ້າງໂຕຫັ້ນແຫຼະພີ່ນ້ອງເອີຍ. ຮອດແລ້ວບໍ່ 2 ທິດ? ລົມກັນນະບໍ່? ເລີ່ມຄຸຍກັນ ຄຸຍກັນນະ ຮອດແລ້ວບໍ່? ບໍ່ຮອດຕິບໍ່? ຍັງບໍ່? ຍັງບໍ່ຮອດ. ປະມານໝ່ອງທິດປາຍບໍ່? ປະມານນັ້ນ. ຄວາມສຳພັນທິດປາຍນີ້ຄືກຳລັງຍັງຄຸຍໆກັນຢູ່. ຍັງ ຍັງບໍ່ໄດ້ເຖິງຂັ້ນວ່າເປັນຟົງເປັນແຟນອີ່ຫຍັງນັ້ນນີ້. ບໍ່. ຍັງລົມກັນຢູ່ເນາະ. ເບິ່ງກັນໄປກ່ອນ. ເບິ່ງກັນໄປກ່ອນ. ບໍ່ຟ້າວບໍ່ໂຕນະ? ບໍ່ໄດ້ຟ້າວ. ບໍ່ໄດ້ຟ້າວ. ເອື້ອຍເດ້ຊະ? ບໍ່ປານໃດເອື້ອຍກະ ເອີຍເນາະ ເລື່ອງເອື້ອຍແລ້ວຈັ່ງໄວ້ກ່ອນ ເອົາເລື່ອງນ້ອງໂບກ່ອນພີ່ນ້ອງ. ເຕີ ບໍ່ໄດ້ຟ້າວ ບໍ່ໄດ້ພັງບໍ່? ບໍ່. ເລື້ອຍໆ FC ອັນຊິແຕ່ງໃຫ້ບ່າວບີ້ເລີຍນີ້ ຫຼືວ່າເພິ່ນຊິໃຫ້ 100,000 ບາດ ໃຫ້ມາແຕ່ງນ້ອງໂບ. ບໍ່ ເຮົາຍັງ ກໍຍັງຮຽນບໍ່ຈົບເດ້. ເອົາ ສົມມຸດວ່າຮຽນຈົບ ເອົາ ເຮັດວຽກກ່ອນແລ້ວ. ບໍ່ ເຮົາກໍຢາກໄປຫາອອກຫາເງິນກ່ອນແຫຼະເນາະ. ຕອນນີ້ຍັງບໍ່ພ້ອມເນາະ. ບໍ່. ສະແດງວ່າຄຸຍກັນ ຕົກລົງປົງໃຈກັນ ລົມກັນ ເຂົ້າໃຈກັນນັ້ນນີ້ ໝັ້ນໃຈແລ້ວວ່າຜູ້ນີ້ຄືຊິດູແລເຮົາໄດ້ ແລ້ວກະຈັ່ງຄ່ອຍຕົກລົງເປັນແຟນກັນນັ້ນນີ້ເນາະ. ໂດຍ ປະມານ ຕາມຂັ້ນຕອນ. ກໍຖືກແຫຼະເນາະ ເພາະວ່າເຮົາກໍຕ້ອງຄຸຍກັນໄປ ເບິ່ງກັນໄປດົນໆກ່ອນ. ແມ່ນ. ຢ່າງໜ້ອຍສັກເດືອນໜຶ່ງສອງເດືອນພຸ້ນແຫຼະເນາະ. ຢ່າງຕ່ຳ ຢ່າງອີ່ຫຼີລໍນີ້ຕ້ອງເດືອນໜຶ່ງ. ບາງເທື່ອກໍ ຕ່ຳ ເດືອນ ຢ່າງຕ່ຳຫັ້ນນະ ຄືອັນ ແມ່ນໆ ນ້ອງປັດໄຊກັບນ້ອງເບວນີ້ກໍເດືອນສອງເດືອນເນາະ. ເດືອນດຽວ. ແມ່ນບໍ່? ແມ່ນ. ເດືອນດຽວ 2 ປີ. ເດືອນດຽວ. ເດືອນດຽວກະ ຕອນນັ້ນຮຽນກະ ເຈົ້າຍັງບໍ່ໄດ້ໃຫ້ຂ້ອຍໄປຮັບສົ່ງ ຍັງຂີ່ລົດຮັບສົ່ງຢູ່. ກະແມ່ນໂຕນະຮະ. ຖາມມຶງດູ 2 ເດືອນນຳໃຜວ່າຊີ້. ໄດ້ 2 ເດືອນກັບໃຜ? ໂອ້ ຈັ່ງນັ້ນແຫຼະ ຈະ 2 ເດືອນກັບໃຜຈັ່ງນະ? ເຊົາຂຽດເລີຍ. ຍັງ. ເພິ່ນຊວນລົມເນາະ ຍັງຄຽດຢູ່ ຄຽດໃນໃຈ. ຄຽດໃນໃຈອີກ. ບໍ່ລືມເດີ. ເພິ່ນບໍ່ໄດ້ເຄີຍງອກໃຜງ່າຍໆເດີ. ບໍ່ລືມໃດ໋. ບໍ່ລືມ. ເຮັດໄດ້ຊິລືມ. ຈັກແຫຼະ ກໍຄືເວົ້າຫັ້ນແຫຼະ. ເຮັດໄດ້ແຕ່ຄືເວົ້າ. ເອົ້າ ບໍ່ຈື່ແຫຼະ. ບໍ່ຄົນບໍ່ສຳຄັນ. ລືມແລ້ວ ເຮັດໄດ້ແລ້ວ. ນີ້ບໍ່ເຫັນວ່າຕັ້ງຢູ່ນະ. ກ້ອງ. ໂອ້ ຂາກ້ອງ. ໂອ້ ກໍໄດ້ ແຕ່ຕ້ອງມີອັນນັ້ນນຳ ແນວໃສ່ໃນຂາກ້ອງນຳ. ມີໄມ. ແມ່ນ ອັນນີ້ກໍແມ່ນ ແລ້ວກໍມີໂຕອັນສື່ສານນຳ. ສື່ສານຄົນ. ໂອ້ ສີ່ຫຼ່ຽມໆວ່າຊີ້. ສີ່ຫຼ່ຽມ ໆ. ສີ່ຫຼ່ຽມໆ. ແມ່ນ. ວົງກົບ. ເຈົ້າຊິໃຫ້ຂ້ອຍແບກປະຕູໄປຖ່າຍຄລິບບໍ່? ເອົາ ກໍເວົ້າແລ້ວເນາະ ໄປຊິຈັກແທັບເລັດ. ໂທລະສັບ. ນີ້ໆໆໆ ຕ້ອງມີໂທລະສັບ. ລຸ້ນນີ້ ລຸ້ນນີ້. ລຸ້ນນ້ອງໃບເຕີຍນະ. ລຸ້ນໃດກໍໄດ້ ບໍ່ຕິ ບໍ່ຫິ ບໍ່ຫຍັງທັງນັ້ນ. ໃບເຕີຍເອົາໃຫ້ລາວກ່ອນຊະ ເອົາໃຫ້ລາວກ່ອນຊະ. ເອົາໃຫ້ຊະ ເອົາເດ້. ເຈົ້າກໍບໍ່ໃຊ້ກໍຢ່າ ເອົາ ລາວຫາເງິນໄດ້ກໍຈັ່ງຊື້ໃຫ້ເຈົ້າ ເສຍສະຫຼະໃຫ້ ຂາຍຕໍ່ໃຫ້ເອື້ອຍໄປ. ເອົາ ເສຍສະຫຼະໃຫ້ເອື້ອຍເດ້. 29,000 ຄຽດຄົນກັນເອງ ເຂົາໃສ່ມາເທົ່າໃດບໍ່? ໂອ້ ໄດ້ ໄດ້ບໍ່ ໄດ້ບໍ່? ເອົາ ຫົວໃສ່ສາກ 700 ຄົນກັນເອງຂາຍ 800 ເນາະ ຫົວໃສ່ສາກ. ເອົ້າ ຊິຂາຍຫົວໃສ່ສາກບໍ່? ແມ່ນ ຫົວໃສ່ສາກ. ໂທລະສັບເດ້? ໂທລະສັບຫະ 30,000. 30,000. ຄົນກັນເອງ. ຄົນກັນເອງເນາະ. ແມ່ນໆ ຄົນບໍ່ກັນເອງເລີຍຂາຍ 10,000. ຄົນບໍ່ກັນເອງຂາຍ 10,000 ຂ້ອຍເປັນໃຜອັນນີ້? ຕາຍເລີຍພີ່ນ້ອງເອີຍ. ເຈົ້າກໍແລກກັນກັບນ້ອງ ເອົາ 12 ໃຫ້ນ້ອງ. ເອົາບໍ່ ຕາແຕກເລີຍນະ? ໂອ້ຍ ຍາກເຕີບເດ້ ກໍຊິໄປປ່ຽນ. ໂອ້ ໜ່ວຍມັນໃຫຍ່ກວ່າຂອງເຈົ້າໃດ໋ ຕາແຕກນະ. ບໍ່ເປັນຫຍັງ ອັນດຽວ. ຫຼິ້ນຄັກໃດ໋ ສາມຕາພຸ້ນໂຕນະ ແຕກໜ່ວຍໜຶ່ງ ຢ່າມັນໂຕນະ. ບໍ່ເປັນຫຍັງ ສອງຕາກໍພໍແລ້ວ. ສອງຕາກໍພໍແລ້ວ. ໂອ້ ໂຕມັນເນາະ. ຊິໄປຫາເງິນກໍບອກນ້ອງເລີຍ ຊິໄປຫາເງິນໄປຖ່າຍຄລິບ ໄດ້ເງິນຊິມາຊື້ໃຫ້ນ້ອງຄືນ 12 ກໍໃຫ້ ແລ້ວກໍຊື້ 17 Pro Max ໃຫ້ອີກບາດ. ໂອ້ ບໍ່ໄດ້ແລ້ວ ອັນນ້ຳຈິດນ້ຳໃຈເພິ່ນເດ້ ເຫັນວ່າກະເນາະ. ເນາະ. ແນວໃດກໍບໍ່ໄດ້. ເພິ່ນຊື້ໃຫ້ເຮົາເວົ້າ ເພິ່ນກະ ເຮົາກະຊິໄປແລກໄປປ່ຽນຫຍັງມັນກໍບໍ່ໄດ້ແລ້ວ. ຍາວ ຍາວບໍ່? ປາໂທ້ ມາດ້ວຍຄວາມເລັວແສງພີ່ນ້ອງເອີຍ. ເດ້ແທນທີ່ ແທນທີ່ ແທນທີ່. ປາໂທ້ ເທ່ອີ່ຫຼີລົດນີ້. ເຊັດຜົມ ລົດໃໝ່ເດ້ເນາະ. ໂອ້ ໂອ້ ໄດ້ລົດໃໝ່ແລ້ວ ຍາວເນາະ. ໄວແລ້ວ ໄວແລ້ວ ຂໍປັກແດ່. ຂໍປັກ ປັກຫຍັງນະ? ປັກສຽບ. ໂອ້ ປັກສຽບ. ນັ່ງຢູ່ນີ້ບໍ່? ຄືໂຫດໃຫ້ປັກສຽບໂຕນະ. ຕາຍແລ້ວ ໂອ້ຍເນາະ ປັກສຽບນີ້ບໍ່ໄດ້ ໄດ້ຫ່ວງເດ້ ປັກສຽບໂຕນີ້. ໃຫ້ແຫຼະບີໄປ ໄດ້ໃຫ້ບ່າວຜູ້ຊາຍໄປເອົາກ່ອນພີ່ນ້ອງເອີຍ. ເອົາມຸມມືນະເຮີ້ຍ ມາບ້ານ. ໄປ ໄປໜ້າບ້ານສາວໆ ໄປປູສາດ. ທາງບ່າວຍາວມາແລ້ວພີ່ນ້ອງເອີຍ ໃຫ້ສາວໆໄປປູສາດໜ້າບ້ານວັນນີ້ ປ່ຽນບັນຍາກາດໜ້າບ້ານ. ອັນຢູ່ນີ້ມັນຢາກແຄບໜ້ອຍໜຶ່ງພີ່ນ້ອງເອີຍ ເອົາມັນ ນັ່ງກັນບໍ່ເບິດຫັ້ນນະ. ໂອ້ ລົດໃໝ່ວັນນີ້ເນາະ. ໂອ້ ຄັກແທ້ນະ. ກໍບໍ່ໄດ້ໃໝ່ໄດ້ ສີເປີກໍວ່າຊິ ເກົ່າ ເກົ່າ ໝູ່ ເກົ່າໝູ່ໃໝ່ເຮົາ. ຄັກຢູ່ດອກນີ້ ເກົ່າໝູ່ໃໝ່ເຮົາພີ່ນ້ອງເອີຍ. ໂອ້ ແຕ່ເທື່ອໃໝ່ແລ້ວເນາະ. ແຕ່ວ່າອັນ ຄືຢາກເປື້ອນນະ. ໂອ້ ທາງເຂົ້າເຮືອນຈົນຍ່າງບໍ່ໄດ້ແລ້ວຕອນນີ້. ໂຫດແຮງບໍ່? ປາ ເນາະ ແມ່ນ ອັນ ຄືຈະຮູ້ນະ. ໂດຍ ເຈົ້າ ແພງຂີ່ບໍ່? ຕ່າງກັນບໍ່? ຕ່າງ ລົດລາວກັບລົດອ້າຍ ຕ່າງກັນຢູ່. ຈິງບໍ່ໄດ້ໃໝ່ກວ່ານະ. ແມ່ນໆ ດຽວໄປອາບນ້ຳແຕ່ງຕົວຫອມໆ ນີ້ກໍຫຼໍ່ແຫຼະ. ມັນແດດເນາະ. ຝົນຕົກຫາກະເຊົາເນາະ. ຂີ້ດຶກອີ່ຫຼີ ເບິ່ງທາງເຮືອນສາວເບວກະເປື້ອນຄືກັນເດ້ພີ່ນ້ອງເອີຍ ໂດຍສະເພາະເບື້ອງນະ ແຮງເປື້ອນ. ອ່ະ ຍ້າຍມາ. ມານນີ້ກ່ອນພີ່ນ້ອງເອີຍ. ເບິ່ງເດີ ໄຟຟ້າຊັອດເດີເຮີ້ຍ ສຽບໂລດລະ. ເບິ່ງ ເບິ່ງກ່ອນພີ່ນ້ອງ. ອຶບ ໂອ້ຍ ມັນຄືຢາກມືດເນາະຢູ່ນີ້. ດອກນະ ເອີ ດອກນະ. ໃສນະ ມາຄົນດຽວບໍ່ອ້າຍ? ນຳຫຼັງບໍ່? ເອົາ ຄືວ່າເຫັນໄປກັບອ້າຍດີຢູ່ ມາຜູ້ດຽວບັດນີ້? ເອີ ບໍ່ຢາກໃຫ້ກັບໄປກັບມາ. ໂອ້ ຂີ່ລົດມາເອງເນາະ ງ່າຍໆ ກໍສະດວກເຮົາ ວ່າງ່າຍໆ ກໍພີ່ນ້ອງເອີຍ. ເບິ່ງໃຫ້ບ່າວປະໄຊແປງຟອກແປງໄຟກ່ອນພີ່ນ້ອງເອີຍ ມັນບໍ່ມີແສງປານໃດ ມັນມືດ. ມັນເຂົ້າໄດ້ບໍ່? ໃສ ເດີ ລະວັງໄຟຊັອດ. ໃສ ຍົງກົ້ນຂຶ້ນມາຂ້ອຍ. ບໍ່ໄຄ ບໍ່ໄຄ ໄດ້ແລ້ວ. ໂອ້ ເອົາຈະບອກເລີຍ ຍົງກົ້ນດອກໄຟ. ເອີຍ ຍາວນີ້ກະເນາະ ຊິຖ້າແຕ່ອັນນັ້ນເນາະ ເສຍບ. ໂອ້ ຍ ໂຫດແທ້ເນາະ ຕາຍແຫຼະ. ບໍ່ໄດ້ໄດ໋ ບໍ່ໄດ້ໄດ໋ ເຮົາຫ່ວງໄດ໋ເຮົາກະ ຫ່ວງແທ້. ເອີຍ ບໍ່ໄດ້ໄດ໋. ບໍ່ມີ Channel ຄືຍັງບໍ່ມາຢູ່. ແນ່ ໄປເກາະອັງກິດນີ້ນ້ອງໂບ. ຫື? ບ່າວບີ Channel ບ່າວບີ Channel. ໂອ້ໂຫ ບໍ່ຖາມຊະບັດນີ້ ເຂົາຖາມຫາໃຜ? ຖາມຫາໃຜໃບເຕີຍນະ? ເລືອກເອົາແມ່ ໂຕຢາກຖາມຫາໃຜນະ? ວານນີ້ກໍມາເດ້ ມາໄດ້ມື້ນີ້. ໃຜ? ມື້ນີ້ກໍມາ. ໃຜມາ? ຮະ? ໃຜມາ? ບ່າວນິວ ບ່າວນິວມາບໍ່ມື້ນີ້? ມີຮອດຈັກບໍ່? ມາເດ້. ແມ່ນບໍ່? ແມບໆ ມາແລ້ວພີ່ນ້ອງເອີຍ. ເບິ່ງເດີ ເດ້ ບໍ່ໄຫວແລ້ວ ເບິດໄຟກໍເບິດໄຟເລີຍ. ກະຖ້າເພິ່ນເຂົ້າມາກ່ອນພີ່ນ້ອງເອີຍ. ເຕີ ດຽວມາເດີ ໄປເຊີ ໂທລະສັບກ່ອນ. ເຈົ້າ ໄດ້ແລ້ວບໍ່ເຮີ້ຍ? ແກະຍາກແທ້ນີ້. ສ້າງໄຟ ສ້າງໄຟຈຳເປັນເດ້ພີ່ນ້ອງເອີຍນີ້. ຖ້າສົມມຸດວ່າດອກໄຟຂາດ ເຈົ້າສາມາດປ່ຽນໃຫ້ໄດ້ບໍ່? ໄດ້ ດອກໄຟຍາວໄດ້ ໄດ້ ໄດ້ ດອກໄຟ ສ່ຳດອກໄຟຕິງານທີ່ ເພາະວ່າບໍ່ແມ່ນຫຍັງດອກ ຕົດບາດໜຶ່ງກໍໄດ້. ໃສ່ຕົດໃຫ້ເບິ່ງແດ່ ຕົດໃສ່ດອກໄຟນີ້ ມັນໄດ້ເພບໍ່? ຢ່າວ່າສັ່ງການໃຫ້ມັນປິດເປີດນີ້. ເອີ ສ່ອງຫາໃຜນະ? ໄດ້ແລ້ວສະຫຼຸບເນາະ. ໂດຍ ໂອ້ ດອກໄຟຕົວໜຶ່ງໃຜເອົາໄປໃສວະ? ແມ່ນລະຫ້ອຍໃສ່ນີ້ແຫຼະ. ນີ້ບໍ່? ຖືກບໍ່? ຖືກແລ້ວ. ເອີ ເຈົ້າ ບ່າວບີ Channel ສາວໂບຖາມຫາ Channel ມາແລ້ວພີ່ນ້ອງເນາະ. ໂດຍ ລາງວັນໃຫຍ່ນະ. ຮະ? ໄດ້ລາງວັນໃຫຍ່ນະ. ຮຽບຮ້ອຍແລ້ວ ຮຽບຮ້ອຍແລ້ວ ຢູ່ ຮຽບຮ້ອຍແລ້ວ. ເອີ ແລ້ວເບິ່ງຄລິບສຸດກີ້ນີ້. ເອີ ໃຫ້ແລ້ວ ໃຫ້ຢູ່ແຫຼະ ໃຫ້ແລ້ວ. ຖ້າເບິ່ງຄລິບ ຖ້າເບິ່ງຄລິບບ່າວບີເດີ ຊ່ອງບ່າວບີ Channel ຂອງພີ່ນ້ອງ. ບໍ່ເບິ່ງກໍຢ່າດອກ ຂີ້ຕົວະ ບໍ່ໄດ້ຕົກກໍຝົນຕົກ. ເອີ ຫາກໍມາບໍ່ບ່າວບີ? ແມ່ນ ຫາກໍເອົາມາແຕ່ອັນໃຫ້ຜູ້ໂຊກດີຫັ້ນແຫຼະ. ຂໍ ດຽວມື້ລົງຄລິບ ມື້ລົງຄລິບ ຂ້ອຍກໍຂໍຕຸ້ມໝອນ ໄປເບິ່ງ ໃຊ່ໄໝ? ຖອດໄດ້ ເຂົ້າໃຈໄໝ? ຮະ? ໄປຫາໝໍ ໃຫ້ເບວນວດໃຫ້ ໃຫ້ເບວນວດໃຫ້. ໄດ້ ມັນຂາຍາ ເບວນວດໃຫ້ ເອີຍ ເນາະ ບ່າວບີເພິ່ນໃຈດີເດ້. ບ່າວບີເພິ່ນໃຈດີບໍ່? ໂອ້ ສຸດຍອດເລີຍເນາະນີ້. ເອີ ຂໍຕຸ້ມໝອນ ແມ່ນເນາະ. ເອີຍ ແຕ່ເອງຕີບາບ ບໍ່ໄດ້ໄປທາງໃດບໍ່? ລືມລະຫັດເລີຍ ລືມລະຫັດ. ສະແກນບໍ່? ສະແກນ ສະແກນ ວະ ໂອເຄເນາະ. ໄອ້ບີ ວາດວະ ໄອ້ບີ ຮະ? ສະແກນຫວາ ວ່າຊິ ສະແກນຫວາ ສະແກນຫວາ. ຫາກໍມາ ບໍ່ ມາແຕ່ດົນແລ້ວ ສາວຫາກໍມາ ຫາກໍເລີກວຽກພີ່ນ້ອງເອີຍ ຍ່າງຕຸ່ໆໆມາເລີຍ. ໃສນີ້ ແຕ່ງງານແລ້ວບໍ່? ເຫັນລົງຄລິບຕາມຄ່າດອກຄ່າດອງເລີຍ. ໂອ້ ໂອ້ ນີ້ຄືຫຍັງໂຫນີ້? ເອົາເບິ່ງໃນຄລິບຂ້ອຍຊະ. ຖ້າລຸ້ນໃນຄລິບເດີ. ລຸ້ນຫຍັງອີກແຫຼະ? ຢອກ ຢອກ ລຸ້ນກໍຍິງລຸ້ນເນາະ. ມັນຫາກມີດອກແນວໃຫ້ລຸ້ນນະ. ແມ່ນບໍ່? ວ້າຍ ວືດ ແນວໃຫ້ລຸ້ນ. ໄປ ໂອເຄ ໂອເຄ ພີ່ນ້ອງເອີຍ ພໍດີມາຮອດເບິດເລີຍເນາະ. ອັນ ມີໃຜມາອີກແດ່ບໍ່? ກໍຫຼາຍຢູ່ເດ້. ຫຼາຍບໍ່? ໂດຍ ໄປຊະ ລ່ຳລາແຫຼະພີ່ນ້ອງເອີຍ ນາທີຍືດຍາວແຫຼະ. ສະບາຍດີເດີ ສະບາຍດີເດີ ສະບາຍດີ.